ສະຖານະການບັງຄັບບໍ່ອ້າຍ ຫຼືວ່າເຮົາຢາກມັກແບບນີ້ ຫຼືວ່າອັນນີ້ແບບໃດ? ທຳມະຊາດ ບໍ່ມີໝ່ອງຢູ່ແລ້ວໃນບ້ານ. ເວົ້າງ່າຍໆ ຄືສະຖານະການບັງຄັບ ບໍ່ມີໝ່ອງຢູ່ ບໍ່ດີເອີຍ. 4-5 ປີແລ້ວ. ໂດຍ ບໍ່ແມ່ນວ່າມັກທຳມະຊາດເດ້. ຢ້ານວ່າ ແຕ່ວ່າຢູ່ແບບນີ້ມັນກໍລຶ້ງແບບນີ້ແລ້ວ. ມັນລຶ້ງແລ້ວ. ລຶ້ງແລ້ວເດ້. ກໍບໍ່ຢາກເຂົ້າເມືອບັດນີ້. ໂດຍ ໂດຍ ໂດຍ. ມັນຢູ່ບ້ານ. ໂດຍ ໂດຍ ໂດຍ. ເຂົ້າເມືອແລ້ວກໍອຸບເດ້ບັດນີ້. ໂດຍ ນ້ອງຂໍອະນຸຍາດຖາມອັນໂຕນີ້ ຢາກເປັນຄວາມຮູ້ຂອງສ່ວນໂຕຂອງນ້ອງເອງນີ້ ລະຫວ່າງຢູ່ຜູ້ດຽວນີ້ກັບຢູ່ກັບຄົນຫຼາຍຄົນນີ້ ໂຕໃດອ້າຍສະຫງົບກວ່າກັນ? ໂຕນີ້ແຫຼະສະຫງົບກວ່າ. ຄວາມສະບາຍໃຈໂຕນີ້ກັບໂຕຢູ່ກັນຫຼາຍຄົນນີ້ ໂຕນີ້ສະບາຍໃຈກວ່າບໍ່? ໂຕນີ້ແຫຼະສະບາຍໃຈ. ຫຼາຍຄົນແຮງ ແຕ່ນີ້ຍັງມີຄົນມາຫາຫຼາຍກໍຍັງອຸບອີກ ມາເບິດມື້ເບິດເວັນກໍ. ມີຄົນມາຫາອ້າຍຢູ່ບໍ່? ມີແຫຼະ. ທາງໃຜລະບາດທີນີ້? ບໍ່ແລ້ວມາ ເຂົາມາຫຼິ້ນມາພຽງມາແວ່ຄືກິນໝາກມີ້ນີ້ແຫຼະ. ໂອ້ ບໍ່ໄດ້ກ່ຽວກັບຢູທູບ. ບໍ່ແລ້ວ ເວົ້າຄົນພີ້ແຫຼະ. ຄົນຢູ່ບ້ານນີ້ ໂດຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມາພົບມາພໍ້ກັນທ່າມກາງບັນຍາກາດຊ່ວງຄ່ຳໆແລງໆ ພີ່ນ້ອງເອີຍ. ຕອນນີ້ກໍຢູ່ເມືອງໄກສອນ ພົມວິຫານ ບ້ານທາດອີງຮັງ ພີ່ນ້ອງເນາະ. ມາຕາມຫາຄົນປ່າເປັນຄັ້ງແລກ. ທາງເບົາລີ ທາງເບົາຊຽງ ເຂົ້າມາສອງເທື່ອແຫຼະ ແຕ່ວ່າຍັງບໍ່ໄດ້ພໍ້ເຈົ້າໂຕເພິ່ນ ພີ່ນ້ອງເອີຍ. ມື້ນີ້ກໍເລີຍອັນວ່າພາກັນເຂົ້າມາ ມີເບົາລີ ແລ້ວກໍມີລຸງເຮີມ ແລ້ວກໍມີລຸງໜວດ ພີ່ນ້ອງເອີຍ. ສອງລຸງມານຳກັນເລີຍມື້ນີ້ເນາະ ພີ່ນ້ອງເນາະ. ຄັນບໍ່ພໍ້ກໍຊິປ້ຳເສົາຖຽງລາວແຫຼະ ເອົາເມືອດັງໄຟຢູ່ເຮືອນພຸ້ນ ພີ່ນ້ອງເອີຍ. ມາເທື່ອໃດກໍບໍ່ພໍ້ຈັກເທື່ອ. ມື້ນີ້ກໍຢູ່ ລາວໄປຫາເຫັດຍັງເນາະ. ບໍ່ພໍ້ຢູ່ດອກ ຊ່ວງຄ່ຳລາວຄືຊິມາແລ້ວ. ມາບໍ່? ມາ ມາ. ເອົ້າ ຄັນວ່າ ຄ່ຳປານນີ້ແຫຼະ. ຄັນວ່າໄດ້ຍິນແລ້ວກໍຢູ່ເຮືອນຢູ່ຊານເດີອ້າຍເດີ ມື້ນີ້ເດີ. ມາຫຼາຍເທື່ອຫຼາຍທີແລ້ວບໍ່ເຫັນ ພີ່ນ້ອງເອີຍ. ກະມີຫຼາຍຄູ່ຫຼາຍຄົນ FC ເພິ່ນບອກວ່າ ໂອ້ຍ ວ່າຊັ້ນວ່າ ຢາກພົບໜ້າພໍ້ຕາລາວ ເຂົ້າໄປເບິ່ງແດ່ເດີ ທາງທີມງານເດີ ວ່າຊັ້ນວ່າເນາະ ພີ່ນ້ອງເນາະ. ມື້ນີ້ກໍເລີຍອັນວ່າປ່ຽນເສັ້ນທາງ ພີ່ນ້ອງເອີຍ ຈາກໄປຫາອີຫຼ້າພອນຫຼາຍມື້ແຫຼະ ກໍເລີຍລົງມາທາງເມືອງສະຫວັນນະເຂດມື້ນີ້ ພີ່ນ້ອງເນາະ. ເມືອງໄກສອນ ພົມວິຫານເຮົາ ນີ້ແຫຼະ ຊິເຂົ້າໄປ. ໂອ້ຍ ສະບາຍດີເດີ. ປ່າແມ່ນບໍ່ ເບົາລີ? ແມ່ນ ດົງເລີຍແຫຼະ. ດົງເລີຍບໍ່? ໃຄຢູ່ມາກັບຄົນປ່າຄົນດົງຢູ່. ໂດຍ ໄດ້ຢູ່ ໄດ້ຢູ່ ຂ້ອຍຊິພາຫາເຫັດປວກ. ຖືໂຄມມາຢູ່ບໍ່? ເບິດສອງຄົນ ເອົາໂຄມສອງຫົວ. ໂອເຄ ຊັ້ນນະເນາະ. ໄປ ໄປ ພີ່ນ້ອງເອີຍ ມີແຕ່ວ່າຊິເຂົ້າໄປເບິ່ງກ່ອນ ໝຸ່ນຮົ້ວໝຸ່ນປາເດົາໄປນຳກັນນີ້ແຫຼະ ມື້ນີ້ກໍໄດ້. ໂດຍ. ເລິກອີ່ຫຼີນີ້ເນາະ ເບົາລີເນາະ. ອັນນີ້ບ້ານທາດອີງຮັງນະຫວາ? ບ້ານທາດ ບ້ານທາດນີ້ເນາະ ເພາະວ່າເລີຍໄປຫັ້ນເປັນບ້ານດົງໝາກຢາງ. ດົງໝາກຢາງຫັ້ນນະ ທີ່ເຮົາໄປມ້າງກັນນັ້ນເດ້. ໜ້າຈະແມ່ນບ້ານທາດນີ້ ມັນໃກ້ໆນີ້ເນາະ. ແມ່ນ. ໄປ ພີ່ນ້ອງເອີຍເນາະ ຢ້ານມັນຄ່ຳ. ໄປ ໄປ ເຂົ້າໄປນຳກັນ. ປາດໂທ້ ພີ່ນ້ອງເອີຍເນາະ ລຸງກະບໍ່ໄດ້ເຫັນ ໂອ້ ແຕ່ດົນແລ້ວເດ້ ພີ່ນ້ອງເອີຍ ອັນວ່າຕົ້ນໝາກພອກ ພີ່ນ້ອງເນາະ. ໂອ້ ໂດຍ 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 ໂອ້ ປ່າຫຼອນອີ່ຫຼີດອກເດ້ ພີ່ນ້ອງເອີຍ ພຸ້ນນະ. ສຽງນົກສຽງໜູຮ້ອງແຊວໆຢູ່ ມີແຕ່ຕົ້ນຜັກຂີ້ເມັກ ພີ່ນ້ອງເອີຍ. ພີ່ນ້ອງເຄີຍເຫັນບໍ່ນີ້ເນາະ? ອັນນີ້ຄືໝາກພອກສຸກ ພີ່ນ້ອງເນາະ. ໂອ້ ຫອມ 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 ຫອມ. ເບິ່ງ ເບິ່ງ ລຸງຊິເອົາໃຫ້ເບິ່ງ. ນີ້ ນີ້ໝາກພອກ ພີ່ນ້ອງເອີຍ. ລົດຊາດມັນຊິມັນໆ ຫອມໆ ກິນ ຈັກຊິວ່າແນວໃດນະ ພີ່ນ້ອງເອີຍ. ພີ່ນ້ອງເຄີຍໄດ້ກິນບໍ່ເນາະ? ອັນນີ້ເປັນໝາກໄມ້ປ່າ ຢູ່ບ້ານລຸງເອີ້ນໝາກພອກ. ຄັນບໍ່ມາຫາທາງຄົນປ່ານີ້ ຄືຊິບໍ່ໄດ້ກິນດອກ ພີ່ນ້ອງເອີຍ. ໄປ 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 ພີ່ນ້ອງເອີຍ. ເຈົ້າໄດ້ສະບາຍດີ. ເອົາ ລອງເບິ່ງເອົາ ບາດນີ້. ເຈົ້າໄດ້ສະບາຍດີ. ເອົາ ເອົາຈັບໃຫ້ແດ່ ຈັບຢູ່ລຸງໜວດ. ບໍ່ວ່າດອກ ໃຫ້ໝຸ່ນແບບນີ້ບໍ່ນີ້ ສົ່ງຂາດນະເຮີ້ຍ. ງ່າຍໆ ໂອ້ຍ ຫັກເລີຍລຸງ. ໂອ້ ຍັງຕິດຢູ່ເນາະ ຍັງຕິດທ້ອງຢູ່ເນາະ. ຕິດພຸງ. ໂດຍ. ໄປ ສະບາຍດີເດີພີ່ນ້ອງເຮົາ. ໂດຍ. ເຂົ້າປ່າ ໃຄຢູ່ມາ ມານຳຫຼາຍຄົນຢູ່. ໄປ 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 ເຂົ້າໄປ ຍ່າງໄປເລີຍ. ເຈົ້ານຳທາງ. ໄປ ເຈົ້າໄດ້ນຳກ່ອນເນາະ. ໂດຍ ເຈົ້າເຄີຍມາ. ໂດຍ. ອ້າວ ພີ່ນ້ອງເອີຍ ພໍດີວ່າເບົາລີເພິ່ນພາລຸງໄປສອບຖາມເບິ່ງລົດເບິ່ງລາງກໍ ໂອ້ຍ ພີ່ນ້ອງເອີຍ ລາຄາໂຫດອີ່ຫຼີ ລົດກໍໄດ້ ນຳຫຼັງ ນາຍໜ້າເດ້ ນາຍໜ້າເດ້ ນາຍທັບ ນີ້ກໍເອີ້ນນາຍທັບ ເປັນຫຍັງມານາຍທັບໂດນກ່ອນນະ ຫາເບິ່ງແມ່ ເບົາລີເຫັດປວກນະ ໂອ້ ມີ ໂດຍ ເປັນດົງເປັນປ່າເດ້ພີ່ນ້ອງເອີຍ ບັນຍາກາດ ແບບນີ້ບໍ່ໄປກ້ານເມື່ອຄືນນະ ໂດຍ ແບບນີ້ແຫຼະ ເຫັດປວກພີ່ນ້ອງ ມັນມີກິ່ນເດ້ແຕ່ເກົ່າເນາະ ໂດຍ ມັນກິ່ນຫອມເຫັດປວກເດ້ ທຳດອກບານນັ້ນເນາະ ແມ່ນ ດອກບານ ຄັນວ່າຄືລຸງໄປກ້ານເມື່ອຄືນ ມີແຕ່ດອກຈຸ່ມໆ ຫັ້ນນະ ມັນຍັງບໍ່ທັນໄດ້ມີກິ່ນນະ ແຕ່ເຮົາເຍືອງໄປນີ້ ເຮົາເຫັນຕີນມັນສະບລາບເລີຍເດ້ ແຕ່ວ່າຂ້ອຍວ່າຄັນນີ້ກໍຄືບໍ່ທັນເຂົາດອກ ທິມທາງ ແມ່ນໆ ບໍ່ແນ່ໄດ໋ລຸງເອີຍ ບານເປັນບານ ໂອ້ຍ ໝານເພິ່ນໝານໂຕ ໄປຂີ່ພໍ່ເຮັດວ່າຊັ້ນ ໂດຍ ຄົນດວງຊວຍ ຊື້ຫວຍກໍບໍ່ຖືກ ຄົນດວງຊວຍ ເດ້ ບໍ່ ພຸ້ນເອົາເຫັນບໍ່ນະ ພຸ້ນແຕ່ງບໍ່ໄດ້ພຸ້ນນະ ແມ່ນບໍ່ ແມ່ນເດີພຸ້ນນະ ເນາະ ແມ່ນນີ້ ພີ່ນ້ອງ ພີ່ນ້ອງເອີຍ ເຂົາເຈົ້າສະເອົາ ຄືຊິບໍ່ລົງເຮືອດອກ ໂດຍ ໂອ້ຍ ຢ່າໄປຢາກຫຼາຍ ຢູ່ເຮືອນຂ້ອຍນັ້ນ ເປັນກະບຸງຢູ່ດຽວນີ້ນະ ບໍ່ຢາກຖ່າຍພີ່ນ້ອງເບິ່ງນະ ເມື່ອຄືນນີ້ລຸງຖ່າຍຄລິບຢູ່ບໍ່? ຖ່າຍ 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 ມັນບານ ມັນຈັ່ງໄດ້ກິນເນາະ ໂດຍ ຄືແບບວ່າກິ່ນຫອມມັນອອກນະ ມັນບານນັ້ນນະ ຕາມຍັງໜຸ່ມມັນຈະບໍ່ອອກເນາະ ແມ່ນ ມັນຍັງຈູມຢູ່ແຫຼະ ມັນກິນມັນກະບໍ່ອັນນີ້ປານໃດ ປໍ ອ້າຍລາວຢູ່ແບບນີ້ດີບໍ່ ບໍລີນີ້ນະ ໂອ້ໂຫ ລາວຢູ່ກັບໃຜບໍລີນະ ປາໂທ້ ຂາອອກໃຫ້ຈື່ທາງເດີ ເນາະ ມັນມືດ ພີ່ນ້ອງ ໂອ້ ຢູ່ດົງຄຳກະແທນນີ້ເດ້ ອັນນີ້ມັນຢູ່ດົງຄັກໆຕົວນີ້ນະ ເນາະ ຂ້ອຍເລີ່ມມາທາງນີ້ ຂ້ອຍເລີ່ມຈະກະແມ່ງກະແມ່ງໄງເດ້ແຊນ ຕົ້ນບົກຕົ້ນເບັກແບບນີ້ ກະແມ່ງແບບໃດ ເຮົາມັນເຄີຍໄປປ່າເດ້ບໍລີ ມານະ ແລ້ວເຮົາເຄີຍໄປປ່າໄປຫຍັງເດ້ ມັນເນາະ ລຸງໜວດເນາະ ແມ່ນ ເພາະວ່າຈາກດົງນາຕາດບ້ານເຮົາຊິທະລຸກັນໄດ້ເດ້ ໂດຍ ຄົນເຄີຍເຂົ້າປ່າ ຄົນເຄີຍເຂົ້າປ່າ ຄົນເຄີຍຢູ່ປ່າ ກັບດົງນີ້ໄດ້ເດ້ພີ່ນ້ອງ ແມ່ນ ອັນນີ້ເພິ່ນເອີ້ນດົງມັນທາດນີ້ນະ ໃຊ່ນະ ຮະ ປໍ ພີ່ນ້ອງເອີຍ ຢູ່ນຳກັນ ເອົ້າ ຄືວ່າເປັນຕາຢ້ານແທ້ບໍລີ ບໍ່ມີຫຍັງ ມາຈາກທີ່ຄ່ຳໆແຕ່ນ້ອຍ ຊ່ວງຄ່ຳໆຊີ້ ແຕ່ເກົ່າມັນກໍຮ້ອງເຕັ້ນເສຍເດ້ເກົ່າ ແມ່ນ ໂອ້ ຟັງສຽງເດີ ສຽງຮ້ອງ ຕົວທາງກໍອະຫຼອດອະຫຼອດຢູ່ ລາວຢູ່ແບບນີ້ອີ່ຫຼີບໍ່ບໍລີນີ້ນະ ແມ່ນ ໂອ້ໂຫຍ ວ່າຄົນໜຶ່ງຄົນດຽວນີ້ຢ່າໄປມາເດ້ ໂດຍ ໄປ ມາທາງນີ້ເລີຍ ທາງນີ້ ປ້າ ຮະ ເຈົ້າຄືຈຳໄດ້ບໍລີ ມາເທື່ອໜຶ່ງ ມືດໆເດີເພິ່ນເດີ ມັນຢູ່ໃນປ່າໃນດົງ ບໍ່ງາມປານໃດ ແມ່ນ ດົງປ່ານີ້ດົງແທ້ໆເລີຍພີ່ນ້ອງ ໂດຍ ມີແຕ່ແມງໄມ້ ໂອ້ໂຫ ຕົ້ນບົກຕົ້ນນີ້ລຸງໜວດ ນີ້ນະ ຂ້າງໜ້ານີ້ ນີ້ ນີ້ ນີ້ຮະ ໃຫຍ່ອີ່ຫຼີເນາະ ໂດຍ ທາງໃດເດ ຫື ບາດນີ້ ເອົ້າ ບາດເບົາລີຊິພາລຸງໜວດໄປ ເອົາແລ້ວພີ່ນ້ອງ ບາດນີ້ ບໍ່ພາລົງ ຂະໜາດວ່າບໍ່ທັນມືດເດ້ພີ່ນ້ອງເອີຍນີ້ ຕາຍ ບໍ່ທັນມືດ ຫັກຄໍລຸງໜວດ ຂ້າມຸດກ່ອນໄວ້ເພື່ອການອອກ ໂອ້ຍ ໃຜເຄີຍມາປ່າມາ ໂດຍ ໂອເຄ ໄປ ຕ້ອງໄຕ້ແຟດເດີພີ່ນ້ອງເອີຍນີ້ນະ ເຄີຍເຂົ້າປ່າ ເອົາໄປປວກບໍ່ເຮີ້ຍ ຫຶ ເຫັນບໍ່ ຍັງມີປວກບໍ່ ບໍ່ມີ ບໍ່ມີ ໂພນນີ້ບໍ່ ນົກບໍ່ນີ້ ແຕ່ເກົ່າທີ່ຈະມີໄກ່ປ່າເນາະນີ້ ໄກ່ປ່າເນາະ ແຕ່ນີ້ມີແຕ່ຄົນປ່າ ໂພນນີ້ເພິ່ນ ເຂົາເຈົ້າເອົາແລ້ວເນາະ ໂດຍ ເພິ່ນເອົາແປນໄວ້ພີ່ນ້ອງ ແມ່ນບໍ່? ເລີ່ມແມ່ນແລ້ວ ເລີ່ມແມ່ນແລ້ວ. ເຫັດປວກເດ້ ບານແລ້ວ. ໂດຍ ໂອ້ ນົກຮ້ອງແຊວ ເລີ່ມເປັນແລ້ວ ໃຊ່ແລ້ວ. ໂດຍ ຄັ້ງແລກຂອງລຸງໜວດທີ່ມາບຸກເບີກເລີຍ ບຸກເບີກ ປັກໄວ້ແດ່ ປັກໄວ້ແດ່. ຈື່ຢູ່ບໍ່? ຈື່ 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 ຈື່ນີ້. ໂອເຄ ໂອເຄ. ໄມ້ນີ້ ໄມ້ນີ້. ໂອ້ຍ ເພິ່ນມາຢູ່ດິນໃຜບໍ່ດີນີ້ນະ ແຕ່ວ່າມາອາໄສຢູ່ຊື່ໆ. ແມ່ນ ໂທ້ ໂດຍ ບໍ່ແມ່ນມັນໃກ້ປານໃດເດ້ ພີ່ນ້ອງເອີຍ. ແລ້ວມາເຝົ້າສວນໃຫ້ເຂົາເຈົ້າບໍ່ ຫຼືວ່າບໍ່ ມາອາໄສຢູ່ຊື່ໆ? ເອີຍ ຢູ່ບໍ່? ຢູ່ ມັນໂຊກດີຢູ່. ໂທ້ ຄົນປ່າອີ່ຫຼີເນາະ ຈາກນີ້ ຄົນປ່າຂອງແທ້ພີ່ນ້ອງ ເນາະ. ໄປ ໄປທາງນີ້ບໍ່? ມາ ໄປ ໄປ ພີ່ນ້ອງເອີຍ ເບິ່ງ ໄປລຸງ. ສຽງຂ້າງໜ້າຫັ້ນແຫຼະ ມັນຢູ່ແລ້ວນະ ໄປເບິ່ງແລ້ວ ມັນຢູ່ແລ້ວນະ ແຕ່ເຈົ້າເຫັນແລ້ວຊິບໍ່ຢາກເຊື່ອສາຍຕາແລ້ວເນາະ. ເອີຍ ຍ່າງມາຈົນວ່າຫາຍໃຈບໍ່ຮອດທ້ອງ. ສັນຍານມີເດ້ ມີສັນຍານບໍ່? ນັ້ນເດ້ ໂອ້ ປາໂທ້ ສະບາຍດີອ້າຍ ສະບາຍດີ. ໂດຍ ປາ ຊ່ຳຊິກິນໝາກໝີ່ນະ ກອງພູນຢູ່. ໂດຍ ໂດຍ ສະບາຍດີເດີເຈົ້າ ສະບາຍດີອ້າຍເດີ. ອັນນີ້ບໍ່ໝ່ອງຢູ່ນະ? ແມ່ນ ນີ້ແຫຼະໝ່ອງຢູ່ນະ. ຂອງແທ້ເລີຍ ວ່າບໍ່ພໍກັບເປັນເຂົາ. ອັນນີ້ນີ້ ກຳລັງເຮັດບັນໄດບໍ່ນີ້ນະ? ບໍ່ ເຮັດລໍ້ ໄດ້ຕີນລົດຖີບ ບໍ່ມີລົມດອກ. ສະບາຍດີແນ່ ອ້າຍນົບມືສະບາຍດີ. ໂດຍ ສະບາຍດີ ເດີ ພີ່ທາງນີ້. ໂດຍ ອ້າຍ ພີ່ນ້ອງເອີຍ ເຮັດລໍ້ ລໍ້ອັນວ່າຍູ້ເອົາຟືນເອົາຫຍັງນີ້ບໍ່? ແມ່ນແຫຼະ. ມັນຊິເປັນໂຄງຮ່າງແບບໃດ? ເຮົາຂໍອະນຸຍາດຖາມແດ່ນີ້ນະ. ຮະ? ມັນຊິເປັນໂຄງຮ່າງແບບໃດນີ້ນະ? ເອົ້າ ມ້ວນຫົວກະໄດໄດ້. ເອີ ເຂົາຊິຕັດຖິ້ມ ຕັດຖິ້ມ ເອົາຕີນຊະນີ້ເດ້. ລາວຊິໃສ່ແລ້ວເອົາຟືນໄປຂາຍນະ. ແມ່ນບໍ່ອ້າຍ? ຂໍອະນຸຍາດຖາມແດ່ ອ້າຍຊື່ຫຍັງເຈົ້າ? ຂໍອະນຸຍາດຖາມແດ່. ອ້າຍໄພ ອ້າຍໄພເນາະ. ແມ່ນແຫຼະ. ເອີ ອ້າຍໄພ ອ້າຍໄພ ບໍ່ແມ່ນຄຳໄພເດ້ ອ້າຍໄພ ພີ່ນ້ອງເອີຍ. ກຳລັງຊິດັດແປງໄມ້ງາມສອງອັນ. ຍັງຄິດບໍ່ອອກຢູ່ເດນີ້ວ່າຊິເຮັດແນວໃດ. ບໍ່ ຄວາມໝາຍວ່າລາວຊິຍູ້ຢູ່ພີ້ເດ້ ແມ່ນບໍ່? ຈັບຍູ້ ຊິຈັບຍູ້ແບບໃດ? ທາງຍູ້ ຫັ້ນ ເຈົ້າຍັງ ຮະ ເລື່ອຍຕົວນີ້ອອກ. ໂດຍ ໂດຍ ໂດຍ. ຄະແນນ ແນມວ່າບໍ່ເລື່ອຍເອົານີ້ອອກ ມັນໃສ່ຕີນບໍ່ໄດ້ບາດນີ້. ເອີ ເອົາຕອກຈ້ຳຫຼາຍມັນພັດແຕກກ່ອນບາດນີ້. ໂດຍ ໂດຍ. ມັນໃຫຍ່ກວ່ານີ້ບໍ່ມີບໍ່ອ້າຍ? ຄືບໍ່ເອົາຕົວໃຫຍ່ກວ່ານີ້ແດ່ ອັນນີ້ມັນນີ້ ມັນຊິບໍ່ຫັກບໍ່? ແຮງມັນບໍ່ມີ. ອໍ ບໍ່ມີ. ເອີ ມັນອາໄສມັນ ຕີນມັນນ້ອຍເດ້. ໂດຍ ໂດຍ. ສົມກັບຄົນປ່າຄົນດອນອີ່ຫຼີ ຕີນບໍ່ໃຫຍ່. ໂດຍ. ອ້າຍຄຳໄພ ອັນວ່າອ້າຍອາໄສຢູ່ນີ້ມານີ້ຈັກປີແລ້ວນີ້ນະ ຢູ່ນີ້ນະ? 4-5 ປີແຫຼະ. ປາ ຖາມໂລດເດີ ຢາກຖາມຫຍັງ ຖາມຫຍັງລະຖາມໂລດ. ເຫັດປວກບໍ່ນຳຖົງເສື້ອລາວນະ? ແມ່ນຫຍັງນຳຖົງເສື້ອເຈົ້ານະ? ໂອ້ຍ ເຫັດຂາວ ໄປເອົາ ເຫັດຂາວ ຟືນ ແກງຄັກເລີຍເນາະ ແຕ່ເກົ່າເນາະ. ໂອ້ ແກ່ແລ້ວ. ບໍ່ໄດ້ເຫັດປວກບໍ່? ບໍ່ໄດ້. ບໍ່ທັນເຂົານະ ຟັງເວົ້ານີ້. ບໍ່ໄດ້ໄປຊ້ຳ ເຈັບທ້ອງ. ເອີ ກິນເຜືອກຢູ່ເທົ່າໃດມື້ເລີຍ. ເອົ້າ ໄປກິນຫຍັງຜິດຫັ້ນນະອ້າຍ? ໄປກິນຫຍັງຜິດ? ກິນໝາກອັນນີ້ແຫຼະ ໝາກມ່ວງ ໝາກນີ້ ກິນໝາກມ່ວງ. ເອົ້າ ເຂົ້າ ບໍ່ໄດ້ກິນເຂົ້າບໍ່ຊະ? ຄືທ້ອງຄືເສຍ? ກິນແຫຼະ ກິນຢູ່ ແຕ່ວ່າມັນເຈັບເນາະ. ແມ່ນແຫຼະ. ເອີ ອອກຢູ່ບໍ່ອ້າຍ ເຫັດປວກຊ່ວງນີ້ກໍໄດ້? ບໍ່ໄດ້ ໝາຍຄວາມບໍ່ມີ ບໍ່ດີເດ້. ໂອ້ ສະແດງວ່າອອກນຳໂຄກຊ່ວງນີ້. ໂດຍ ອັນນີ້ດົງບໍ່? ອັນນີ້ດົງ ດົງແຫຼະ ເພິ່ນເອີ້ນດົງແລ້ວ ບໍ່ແມ່ນໂຄກແລ້ວ. ບໍ່ ຂໍອະນຸຍາດຖາມ ອັນວ່າຄືອ້າຍນອນຢູ່ຊີ້ນີ້ ຍາມມື້ເຊົ້ານີ້ ມີບໍ່ກະຮອກກະແຕຄັນອີ່ຫຍັງຊີ້ອ້າຍ? ມີແຕ່ກະແຕແຫຼະ ກະຮອກມັນດັບໄປແລ້ວ. ເອີ ກະແຕໄດ້ຍິນສຽງຄັນຢູ່ເນາະ. ແມ່ນແຫຼະ ພໍໄດ້ໃຫ້ມັນປຸກຕອນເຊົ້າຢູ່ເນາະ. ນົກກົດຫຼາຍກວ່າໝູ່ ນົກກົດ. ເອີ ແມ່ນຫຍັງທາງຫຼັງເຈົ້ານະ? ກັບຢາອູດຍຸງ. ຮະ? ກັບຢາອູດຍຸງ. ເອົາແລ້ວ ພີ່ນ້ອງເອີຍ ມັນຫຸມຈະທຶບ ເຕັກນິກ ພີ່ນ້ອງ ບໍ່ໄດ້ຈັກດີນະ. ກັບຢາອູດຍຸງ ເຈົ້າຕ້ອງ ຄຳວ່າເຂົາບໍ່ເຂົ້າມາບໍ່ຮູ້ເລີຍວ່າການພິທີ ເອີ ບໍ່ໄດ້ສ້າງເບິ່ງເລີຍນີ້ກໍໄດ້ ເຫັນບໍ່? ໂອ້ ພີ່ນ້ອງ ຍຸງມັນຄົບກົ້ນເຈົ້າບໍ່? ເອົາເດີ ເຫັນບໍ່? ໂອ້ ນີ້ໆ ເອີ ແບບນີ້ ໃສ່ແບບນີ້ ນີ້ ໂດຍ ໂດຍ ຄົນປ່າຂອງແທ້ເລີຍນີ້ ເອົາໄມ້ງາມນີ້ມັນແໜ້ນ ໂດຍ ໂດຍ ເຮົາກໍເຮັດຕອກຕົວນີ້ໃສ່ ແລ້ວກໍລັກຂຶ້ນມານີ້ ເອົາຄັນສຸກມັນໃສ່ນີ້. ໂດຍ ອັນວ່າດຽວ ອັນອ້າຍຄຳໄພ ອັນທາງນ້ອງຂໍຢາກຖາມແດ່ ອັນວ່າ ລໍ້ນີ້ໂຕດີກວ່ານີ້ບໍ່ມີບໍ່? ມັນບໍ່ມີເງິນຊື້ເລີຍ. ອັນນີ້ ເຈົ້າຊິເອົາໃສ່ແລ້ວ ຄືຊິໝູນໄປທາງກົງມັນນີ້ບໍ່ນີ້ນະ ຫຼືວ່າແນວໃດນີ້? ບໍ່ແລ້ວ ເອົາໃສ່ແລ້ວກໍໃສ່ຄັນມັນກໍໄປສຸກແລ້ວບາດນີ້. ຂອງມັນທັນແລ້ວ ມັນບໍ່ທັນໄດ້ແລ້ວ. ເຮົາຕ້ອງຫຍັບອັນຕີນຕົວນັ້ນເຂົ້າມາໃຫ້ເຄິ່ງກາງນີ້ບໍ່ດີເອີຍ ເນາະອ້າຍເນາະ. ເພື່ອບໍ່ໃຫ້ມັນຕິດຫັ້ນນະ. ເອີ ອັນນີ້ ເອົາ ແລ້ວຊິເຮັດໄດ້ບັດໝ່ອງອັນຈັບເຜົານີ້ນະ? ຮະ? ໝ່ອງຈັບເຜົານີ້ ຕອກຕະປູໃສ່ບໍ່? ບໍ່ແລ້ວ ຍັງຊິໃສ່ຫຼັກຕີນີ້ນີ້. ເຜົານີ້ນະ ຢາກຮູ້ວ່າເອົາຫຍັງຈັບນະ ຫູກະຕ່າຍ ບໍ່ ມີແຕ່ເຫຼັກຕະປູຕອກໂລດ. ໂອ້ ເອີ ແລ້ວລົງກະວັນທ່ຽງເນາະ ແລ້ວກະ ໂດຍ ໂດຍ ປູຕອກພັບ ຕອກພັບແລ້ວກໍພໍ. ແລ້ວບັດທີນີ້ນະ ລົມນີ້ບໍ່ໄດ້ເຕີມບໍ່? ລົມນະ ບໍ່ໃສ່ບໍ່? ລົມຢາງລົດນະ ຢາງມັນແຕກແຫຼະ ມີລົມທາງດຽວ. ອັນນີ້ນີ້ ລໍ້ລົດຖີບເກົ່າບໍ່? ແມ່ນແຫຼະ ຂອງເຂົາແນ່ນີ້ ເກັບມາໃສ່ຕົວນີ້ ນີ້ລົດຖີບເຈົ້າ ລາວນະໄປເບິ່ງແດ່. ອໍ ເຫັນບໍ່ເພື່ອນລາວ ເຫັນບໍ່? ແມ່ນ ນົກໜູປູປີກ ຄືວ່າສັດປ່ານີ້ບຸດ ພີ່ນ້ອງ ມາທາງນີ້ ຍຳ ຢູ່ສະຖານທີ່ຂອງ ໂອ້ ແຕ່ເກົ່າຫຼາຍເລີຍ ດົງ ພີ່ນ້ອງ. ນົກນີ້ບໍ່ອ້າຍ? ນົກ ເວັດກະຮອກກະແຕກະ. ເອີ ທາງອອກຈາກນີ້ໄປທະລຸ ຈະວ່າທະລຸຫຼັກ 8 ບໍ່? ບໍ່ແຫຼະ ຄົນລະທາງກັນ. ອັນນີ້ນີ້ມັນດົງໂຕນີ້ມັນຕໍ່ໃສ່ອ້າຍນີ້ນະ ໄປທາງ ຫົນຢາງ ຫົນຢາງ ຫົນທາງເດ້ ແຄມຊິຮອດທົ່ງນາບັດດົງເດ້. ໂອ້ ມີຜູ້ແຫຼະຮອດຜູ້ ແມ່ນໝົດເບື້ອງທີບ ໂດຍ ຫ້າຫົກຄອບຄົວພຸ້ນ ເຂົາເຈົ້າຢູ່ນີ້. ອ້າຍຄຳໄພນີ້ມາອາໄສຢູ່ນີ້ນີ້ ຄືມາຢູ່ດິນເພິ່ນແມ່ນບໍ່? ແມ່ນແຫຼະ ຢູ່ດິນເຂົາເຈົ້າ ດິນເຂົາເຈົ້າ. ຢາກຂໍອະນຸຍາດສອບຖາມອັນເລື່ອງທີ່ຊີວິດເປັນມາທີ່ຜ່ານມານະ ຄອບຄົວບໍ່ໄດ້ມີບໍ່ອ້າຍ? ຂໍອະນຸຍາດຖາມແດ່ເຈົ້າ. ມີ ມັນກໍໄປເອົາ ມັນກໍຈັກໄປໄດ້ ມັນສູ່ຄົນສູ່ບໍ່ເຂົ້າໃຈກັນ ແລ້ວກໍໄປໃຜໄປມັນ. ໂດຍ ບໍ່ໄດ້ຜິດໄດ້ຖຽງກັນດອກ. ມີລູກນຳກັນຢູ່ບໍ່ອ້າຍ? ຂໍອະນຸຍາດຖາມແດ່. ມີແຫຼະ. ມີຈັກຄົນເຈົ້າ? ຢູ່ວິລະພຸ້ນສອງຄົນ. ຢູ່ວິລະບູລີ? ແມ່ນແຫຼະ. ຢູ່ທາງເຊໂປນ ບ້ານນາຊຽງແລ ເມືອງວິລະ. ເອີ ແມ່ນ ແມ່ນ ເມືອງວິລະບູລີ. ໂດຍ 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 ໂດຍ. ໄດ້ເມຍຄົນວິລະບໍ່ເຈົ້າ? ແມ່ນແຫຼະ. ເອີ ບ້ານທຳອິດ ຄົນແລກນະ ຄົນແລກແລ້ວ. ເອີ ແລ້ວຄົນທີສອງນີ້ມາໄດ້ອັນວ່າຢູ່ໃສສະຫາຍ ຄົນທີສອງ? ຄົນແລກວິລະພຸ້ນ. ຄົນທີສອງກໍວິລະຄືເກົ່າ? ບໍ່ແຫຼະ ເທົ່ານັ້ນແຫຼະ. ອໍ ມີຜູ້ດຽວບໍ່ດີເອີຍ? ບໍ່ ຄົນທີສອງຢູ່ນີ້ບໍ່ແມ່ນບໍ່? ເຈົ້າວ່າຢູ່ບ້ານທາດນີ້ ຢູ່ບ້ານທາດນີ້ ຜູ້ເຖິງ ແມ່ນ ປະຫ່າງກັນຄືເກົ່າ ບ້ານທາດນີ້ກໍໄດ້. ເອີ ຢູ່ບ້ານທາດມີໄດ້ລູກໄດ້ເຕົ້ານຳກັນຢູ່ບໍ່ອ້າຍ? ນີ້ແຫຼະລູກຂຶ້ນມາຢູ່ພຸ້ນນີ້. ຂໍອະນຸຍາດຖາມ ປີນີ້ອ້າຍໄພນີ້ອາຍຸເທົ່າໃດລະ? ເກີດ 1973. 73 ໂອ້ 50 ກວ່າປີລະ. 52 ປີ. ໂດຍ ຄືຊຸມື້ນີ້ ປັດຈຸບັນນີ້ຢູ່ຜູ້ດຽວ ເຂົ້ານ້ຳຈ້ຳປາ ອ້າຍພໍມີຢູ່ມີກິນຢູ່ບໍ່? ຂໍອະນຸຍາດຖາມແດ່ອ້າຍ. ບໍ່ມີແຫຼະ ຫາໄປໃນນີ້ແຫຼະ. ຄັນບໍ່ໄດ້ຫາ ຄັນບໍ່ໄດ້ຫາມື້ໜຶ່ງສອງມື້ແລ້ວກໍແມ່ນຂາດກິນແຫຼະ. ຍັງຫຼາຍບໍ່ຕອນນີ້ ຍັງຈັກໂລ? ຍັງເຂົ້າໂລດຽວ ຫາກໍເອົາມາແຕ່ບ້ານ. ໂອ້ ລູກເຕົ້າເຂົາມາຢ້ຽມຢູ່ບໍ່ອ້າຍ? ຄົນໃນບ້ານ ລູກໃນບ້ານນີ້ ເຂົາຍັງນ້ອຍ. ເວົ້າງ່າຍໆວ່າ ຈັກຊິວ່າໜີຄວາມວຸ່ນວາຍ ຫຼືມາເອົາຄວາມສະຫງົບ ຫຼືວ່າມັນສະຖານະການບັງຄັບບໍ່ອ້າຍ ຫຼືວ່າເຮົາຢາກມັກແບບນີ້ ຫຼືວ່າອັນນີ້ແບບໃດ? ບໍ່ມີໝ່ອງຢູ່ແລ້ວໃນບ້ານ. ເວົ້າງ່າຍໆຄືສະຖານະການບັງຄັບ ບໍ່ມີໝ່ອງຢູ່ ບໍ່ດີເອີຍ. 4-5 ປີແລ້ວ. ໂດຍ ບໍ່ແມ່ນວ່າມັກທຳມະຊາດເດ້. ຢ້ານວ່າ ແຕ່ວ່າຢູ່ແບບນີ້ມັນກໍລຶ້ງແບບນີ້ແລ້ວ. ມັນລຶ້ງແລ້ວ. ລຶ້ງແລ້ວເດ້. ກໍບໍ່ຢາກເຂົ້າເມືອບາດນີ້. ໂດຍ ໂດຍ ໂດຍ. ມັນຢູ່ບ້ານ. ໂດຍ ໂດຍ ໂດຍ. ເຂົ້າເມືອແລ້ວກໍອຸກເດ້ບາດນີ້. ໂດຍ ນ້ອງຂໍອະນຸຍາດຖາມ ອັນໂຕນີ້ຢາກເປັນຄວາມຮູ້ຂອງສ່ວນໂຕຂອງນ້ອງເອງນີ້ ລະຫວ່າງຢູ່ຜູ້ດຽວນີ້ກັບຢູ່ກັບຄົນຫຼາຍຄົນນີ້ ໂຕໃດອ້າຍສະຫງົບກວ່າກັນ? ໂຕນີ້ແຫຼະສະຫງົບກວ່າ. ຄວາມສະບາຍໃຈໂຕນີ້ກັບໂຕຢູ່ກັນຫຼາຍຄົນນີ້ ໂຕນີ້ສະບາຍໃຈກວ່າບໍ່? ໂຕນີ້ແຫຼະສະບາຍໃຈ. ຫຼາຍຄົນແຮງ ແຕ່ນີ້ຍັງມີຄົນມາຫາຫຼາຍ ກໍຍັງອຸກອີກ ມາເບິດມື້ເບິດເວັນກໍ. ມີຄົນມາຫາອ້າຍຢູ່ບໍ່? ມີແຫຼະ. ທາງໃຜລະບາດທີນີ້? ບໍ່ໄດ້ມາ ເຂົາມາຫຼິ້ນມາພຽງມາແວ່ ຄືກິນໝາກໝີ່ນີ້ແຫຼະ. ໂອ້ ບໍ່ໄດ້ກ່ຽວກັບຢູທູບ. ບໍ່ແລ້ວ. ເວົ້າຄົນທີ່ແຫຼະ. ຄົນຢູ່ບ້ານນີ້ ໂດຍ ໂດຍ. ສົມມຸດວ່າ ຢ້ານວ່າເຂົາເຈົ້າມາຊ່ວຍເຫຼືອ ຝົນຕົກຝົນຫຍັງ ການຂຽດການກົບນະ. ໂດຍ ໂດຍ ແລ້ວເຂົາມາແວ່ ຖືວ່າຫິວນ້ຳຫິວໃນ ມາແວ່ກິນນ້ຳກິນໃນ. ໂດຍ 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 ແລ້ວມັນເຮັດໃຫ້ເຮົາບໍ່ມີຄວາມສະຫງົບຂຶ້ນ. ຂ້ອຍຮູ້ແລ້ວວ່າດີ ເວົ້າງ່າຍໆວ່າ ຢູ່ສັນໂດດແລ້ວມັນສະບາຍໃຈ. ແນວມັນ ເວົ້າງ່າຍວ່າ ມັກ ບໍ່ມີກໍບໍ່ໄດ້ກິນ. ແມ່ນ ກໍຍາກແດ່ລຳບາກແດ່ເນາະ. ຕ້ອງອາໄສໃຊ້ລົດຖີບນີ້ມາ. ໂດຍ ໂດຍ ລົດຖີບອັນນັ້ນບໍ່? ແມ່ນແຫຼະ. ຄືຊິບໍ່ໄດ້ຂີ່ເອົາໄດ້ໃສ່ຫາ ໄດ້ຍູ້ເອົາໄດ້ຫາເນາະ. ຊຸກເອົາແຫຼະ. ຊຸກເອົາໄດ້ ພໍດີຂ້ອຍເບິ່ງແລ້ວ. ໃຜທານອັນນັ້ນອ້າຍ ລົດຖີບນະ? ຮະ? ໃຜທານໃຫ້? ຊື້ເອົາບໍ່ ຫຼືວ່າມີຄົນເອົາໃຫ້? ທານແລກເອົາສີ່ສອບ. ໂອ້ ແລກເອົາ ແລກເອົາ ບໍ່ມີຄົນທານ. ທານແລກເອົາ. ເຮັດທານ ເຮັດທານຂາຍ ແລກ ອາຊີບຫຼັກກໍຄືເຮັດທານ. ນີ້ແຫຼະ ແມ່ນແລ້ວ ໄດ້ເທື່ອຫ້າຫົກສອບ ເຮັດໃຫຍ່ບັດບໍ່ມີແຮງແບກ. ໂດຍ ໂດຍ ນ້ອງຂໍອະນຸຍາດຖາມ ອັນນີ້ແຫຼະ ນ້ອງຂໍອະນຸຍາດຖາມ ມັນວ່າພື້ນຖານອ້າຍໄພນີ້ເປັນຄົນບ້ານໃດອ້າຍ? ໃນບ້ານນີ້ໂລດແຫຼະ. ບ້ານທາດເຮົານີ້ເລີຍນີ້ເນາະ. ແມ່ນແຫຼະ. ໂອ້ ອ້າຍຮູ້ຢູ່ວ່າບ້ານໂຄກໃຫຍ່? ບໍ່ຮູ້ເດ້. ບໍ່ເຄີຍໄປບໍ່? ອໍ ລຸໄດ້ເດ້. ໂດຍ ເພາະວ່າມັນທະລຸນີ້ ອອກໂພນສິມນີ້ ອອກບ້ານຮ່ອງບອນ ບ້ານສົ້ງ ແລ້ວກໍບ້ານໂຄກ. ໂອ້ ເຄີຍຜ່ານໄປຢູ່. ໄປຢູ່ຮອດບ້ານສົ້ງນີ້ເນາະ. ກາຍພຸ້ນແຫຼະ. ກາຍ ຮອດບ້ານຫ້ວຍຊອກຫ້ວຍຊານ ບ້ານຈຸຊຸມ ຊຸມພຸ້ນ. ໂອ້ ໄປທາງນີ້ ເສັ້ນທາງນີ້. ຊຸມພຸ້ນ. ໂດຍ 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 ອໍ ທາງນັ້ນກໍພຸ້ນແຫຼະ ຮອດຫຼັກ 35 ພຸ້ນ ຮອດພຸ້ນແຫຼະ. ໂອ້ຍ ອ້າຍກໍມານັ່ງອັນຕາກຄວັນໄຟເນາະ ເຈົ້າກໍເນາະ. ຟັງພີ້ກໍໄດ້. ຍຸງກັດ. ມັນຍຸງກັດ. ລາວລຶ້ງແລ້ວນະ ລາວກໍບໍ່ໄດ້ຢ້ານນະ. ຫຼາຍໃດ. ໂດຍ ໂດຍ. ແດດຕາ. ໂດຍ ອັນນີ້ນີ້ຄືສວນມັນໃຜອ້າຍນີ້ ຂໍອະນຸຍາດຖາມແດ່. ສວນມັນເຈົ້າຂອງດິນແຫຼະ. ບໍ່ແມ່ນອ້າຍເຮັດເອງເນາະ ບໍ່ແມ່ນບໍ່? ເຮັດນຳຢູ່ເຮ ໜ້ອຍໜຶ່ງ. ອັນທາງນີ້ນີ້ອ້າຍເຮັດເນາະ. ອໍ ໂຕນີ້ນີ້ໃຊ້ມືລ້ວນໆເລີຍ. ແມ່ນແລ້ວ. ເສຍໝາກຈົກ ນຳເອົາ ນຳເອົາເລີຍ. ນີ້ກໍຍັງບໍ່ຈົບໜີ້ເຂົາຊ້ຳ. ເປັນໜີ້ຄ່າຫຍັງອ້າຍ ຂໍອະນຸຍາດຖາມແດ່ເຈົ້າ. ມັນເອົາມັນອອກມາກ່ອນ ແລ້ວມັນບໍ່ເປັນລາຄາ ແລ້ວເອົາເງິນກ່ອນ. ແລ້ວກໍຂົນໄວ້ເບິດ ບາດນີ້ເຂົາກໍຍາກວຽກ ເຂົາກໍບໍ່ມາເອົາ. ອັນນ່າ ເຈົ້າມາປູກໃສ່ດິນເຂົາເຈົ້າບໍ່ ຫຼືວ່າຈັ່ງໃດ? ດິນຜູ້ເຈົ້າຂອງອັນນີ້ແຫຼະ ແມ່ນໝົດແລ້ວ ເບິ່ງອັນນີ້ ແປນໆນີ້ ແຕ່ຄ່າ ຂໍປູກໃສ່ດິນເພິ່ນ. ດິນບ່ອນຢູ່ແຫຼະ ເຝົ້າເບິ່ງເລີຍແຫຼະນີ້ນະ. ເພາະວ່າລາວຮູ້ຈັກກັບເຈົ້າຂອງເພິ່ນນະ ຕ່າງເບິ່ງຕ່າງອັນນີ້ເລີຍ. ເອົ້າ ບາດນີ້ພີ່ນ້ອງເອີຍ ວົນໄປທາງເລື່ອງໝ່ອງພັກໝ່ອງອາໄສ ໝ່ອງຢູ່ໝ່ອງເຊົາ. ອ້າຍຄຳໄພ ເປັນຫຍັງຄືບໍ່ເຮັດໃຫ້ມັນໃຫຍ່ຂຶ້ນກວ່ານີ້ໜ້ອຍໜຶ່ງອ້າຍ? ບໍ່ມີແນວມຸງ. ຮະ? ນີ້ກໍຝົນມາ ມັນລົມມາກໍພື້ໄປເບິດ ປຽກເບິດ ບໍ່ນອນ ບໍ່ໄດ້ນອນ. ຖ້າວ່າເຮັດໃຫຍ່ ແຕ່ວ່າບໍ່ມີແນວມຸງກໍຄືເກົ່າເນາະ. ດຽວຂໍອະນຸຍາດກ່ອນເດີພີ່ນ້ອງເດີ ເບິ່ງ ເບິ່ງ ໄປເບິ່ງໄປ ມາພີ້ເບິ່ງດູອ້າຍຄຳໄພ. ອ້າວໂຫຍ ພີ່ນ້ອງເອີຍ ແມ່ນຄວາມອ້າຍລາວຢູ່ດອກ ອັນນີ້ກໍໄດ້. ໂທ້ ສົມມຸດວ່າມາຜູ້ດຽວນີ້ ແບບວ່າບໍ່ມີຄົນຢູ່ນີ້ ຮູ້ບໍ່ ຄິດວ່າແນວໃດບໍ່ດີ? ໂດຍ ຖ້າເປັນບ້ານເຮົາບໍ່? ຖ້າເປັນບ້ານເຮົານະ ຮູ້ບໍ່? ກໍຫາກເອົານຳຫຼານມານີ້ສາມແຜ່ນນັ້ນ ມຸງ ອັນນີ້ບໍ່ ສາມແຜ່ນນີ້ບໍ່? ແມ່ນແຫຼະ. ພີ່ນ້ອງ ແຕ່ວ່າຢ່າງລະເຄິ່ງແຜ່ນ ມຸງໃໝ່ບໍ່ໂຕນີ້? ມຸງໃໝ່ແຫຼະໂຕນີ້ ລົມພັດໄປເບິດ. ຝົນລິນຈັກເທື່ອລະປີນີ້ອ້າຍ? ສອງເທື່ອ ມັນພັດໄປ ພັດຄັກພັດແນ່ລິນແຫຼະ. ເບິ່ງໂລດໄດ໋ລຸງເອີຍ. ດຽວເດີພີ່ນ້ອງເດີ ບໍ່ຢາກຊິເວົ້າເຖິງສະພາບ. ປ້າ ຫຼາຍຄົນກໍບໍ່ເຊື່ອແລ້ວວ່າມີຄົນຢູ່ແບບນີ້. ບໍ່ ອ້າຍຄຳໄພ ນອນຢູ່ນີ້ບໍ່ອ້າຍ? ນອນນີ້ແຫຼະ ນອນໃນຊອກຫັ້ນແຫຼະ. ປ້າ ມີຢ່າງໜຶ່ງທີ່ລຸງເຫັນແລ້ວສະດຸດຕາພີ່ນ້ອງເອີຍ. ອ້າຍເປັນສິລະປິນບໍ່? ມັນຄືມີກີຕານຳ. ແມ່ນແຫຼະ. ນີ້ ຫຼິ້ນໄດ້ບໍ່ອ້າຍ? ຫຼິ້ນໄດ້ບໍ່? ຫຼິ້ນໄດ້ແຫຼະ. ຂໍດີ ເດີ ຈັ່ງໃຫ້ລາວຫຼິ້ນ ເນາະ ໃຫ້ເບິ່ງ. ດຽວຊິເອົາທີເດັດພີ່ນ້ອງເອີຍ. ໂຕນີ້ນີ້ຄືເຫັນແລ້ວ ໂຕທີ່ລາວຢູ່ຜູ້ດຽວໄດ້ ໝາຍຄວາມວ່າອ້າຍລາວ ອັນນີ້ເຕີບຢູ່ພີ່ນ້ອງເອີຍເນາະ. ປາດ ໂອ້ຍ ໂອ້ ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບຫຍັງແລ້ວ? ກິນກັບຫຍັງ? ໄມ້ໄຜ່ບ້ານ. ຄົນເອົາລາບມາໃຫ້. ເຂົາມາແຕ່ງລົດເຂົາ ເຂົາແຫວມາກິນຢູ່ເບິດ. ຕາຍ. ນີ້ຄືແນວມຸງເພິ່ນຂາດໄປເລີຍເນາະ. ໂອ້ຍ ຈັກກະຍານອ້າຍລາວກະ ຂໍອະນຸຍາດເບິ່ງນີ້ ໄປເບິ່ງກ່ອນເລີຍລຸງເອີຍ. ຂີ້ເຂັບຂຶ້ນໄປນອນນຳ ຂີ້ເຂັບຂຶ້ນໄປນອນນຳ. ນັ່ງຮ້ອງເພງຢູ່ ມາຄົບຊ່ວງນີ້. ໂດຍ ໜີຝົນແນ່ເນາະ ສົງໄສເນາະ. ຂີ້ເຂັບໜີຝົນຂຶ້ນໄປ ເພິ່ນເຫັນໝ່ອງອຸ່ນແນ່ຫະ. ງູສອງໂຕແຫຼະ. ງູຫຍັງຫັ້ນນະ? ຂຶ້ນໃນເທິງ. ງູຫຍັງອ້າຍ? ອັນນີ້ຍັງເຫັນຢູ່ຄາບມັນກະ ງູຫຍັງເກາະ? ງູຕະຊວນ. ງູອັນເປັນລາຍຂາວດຳນະ ຫຼັງຄົມໆ. ອໍ ລາວ ອັນລຳເດືອງນະ. ແມ່ນແຫຼະ ມັນຂຶ້ນໄປກາງຄືນນະ ຂຶ້ນນີ້ເລີຍ. ຂຶ້ນນີ້ແຫຼະ ປີນຂຶ້ນກັບເສົາ ເອົາກະສຸນຍິງຕົກລົງ ເອົາສຽມຊວນຕົວນັ້ນແຫຼະ ຟາດບຶ້ມໆ ຕາຍ. ໃຫຍ່ເຕີບບໍ່? ເອີ ຄາບມັນຍັງເຫັນຢູ່ ນ້ອຍກວ່າດຳສຽມໜ້ອຍໜຶ່ງ. ຕົວນັ້ນໃຫຍ່. ແຕ່ວ່າມັນອັນຕະລາຍ ຕົວມີພິດຕິເນາະ. ແມ່ນ ງູພິດນີ້ ບາງເທື່ອ ໂອ້ ຊ່ຳມື້ນີ້ນະ ມັນຂຶ້ນນອນນຳຄູ່ປີ ປີລະສອງໂຕສາມໂຕ. ອົດນອນບໍ່ໄດ້ລະ ບໍ່ໄຫວ ເປີດມຸງເຂົ້ານອນ ມັນກໍບໍ່ຊິເຮັດຫຍັງກັບເຮົາໄດ້. ງູນັ້ນນະ. ແມ່ນແຫຼະ. ແຕ່ວ່າມັນກໍເປັນສັດເນາະ ຄືວ່າ ໂດຍ ເພາະວ່າໜຶ່ງມາຫຼັກໆ ນີ້ຄື ຊິວ່າມັນຊິມາຜ່ານເຮົາຍາມເຮົານອນກໍບໍ່ເຫັນນີ້. ໂອ້ຍ ເທົ້າມັນຫຼາຍມື້ມາ ມັນຢາກອອກຫາກິນແລ້ວວະ ບືດນ້ຳບຸງ ເອົາປ້າເຂົ້າໄປພັດມັນ. ໂອ້ຍ ໂດຍ ໂອ້ຍ ເຮົາກໍບໍ່ໄດ້ຊື້ຫຍັງມາໃຫ້ ມີແຕ່ວ່າຊິເອົາປັດໄຈແຫຼະພີ່ນ້ອງເອີຍ ໃຫ້ອ້າຍລາວ 50 ພັນກໍມີຄ່າເດ້ພີ່ນ້ອງເອີຍ 50 ພັນເຮັດໄດ້ ມັນຈຳເປັນເດ້ ບໍ່ໄດ້ຊື້ຫຍັງເຂົ້າມາ ມີແຕ່ວ່ານ້ອງເຂົ້າມາກໍບໍ່ໄດ້ຊື້ຫຍັງມາຝາກເດີອ້າຍເດີ ມີແຕ່ວ່າເຮົາເອົາເງິນໃຫ້ແລ້ວ ພໍໄດ້ຊື້ເຂົ້າສານເນາະ. ໄດ້ 2-3 ໂລ. ອັນນີ້ເຮົານ້ຳຈິດນ້ຳໃຈໄດ້ເດີ. ຂອບມຸກຂອບໃຈ ຫຼາຍ. ໂອ້ຍ ພີ່ນ້ອງເອີຍ ບຸນຄ້ຳບຸນຊູ. ໂດຍ ເຮົາຊື່ເຮີມ ຍິນດີທີ່ໄດ້ຮູ້ຈັກແດ່ເດີ. ລຸງເຮີມ. ຈັ່ງໃດກໍຕາມແຕ່ ກ່ອນຊິເມືອນີ້ຕ້ອງໃຫ້ຫຼິ້ນກີຕາໃຫ້ຟັງກ່ອນຈັກເພງໜຶ່ງ. ຢູ່ໄປຊື່ໃດ ຖາມມັນໝົດ. ໂອ້ຍ ຖືວ່າອ້າຍນີ້ຄົ້ນພົບເຕີບໄດ໋ ລາວແບບວ່າລາວຢູ່ຜູ້ດຽວ ລາວ ເວົ້າງ່າຍວ່າ ມັນສະຫງົບຈິດໃຈຂຶ້ນໜ້ອຍເນາະ ຫຼັກໆກໍຄືສະບາຍໃຈຂຶ້ນ. ມາຢູ່ຜູ້ດຽວຊີ້ນີ້ ໄດ້ແງ່ຄິດອີ່ຫຍັງແດ່ອ້າຍ? ແບບນ້ອງຂໍຖາມຕົວນີ້ເລີຍ ແຕ່ເກົ່າ ໂອ້ ຝັນດີຂະໜາດ ຝັນຮອດເລກສາມໂຕພຸ້ນ ຫາກບໍ່ມີຜູ້ຊື້ ເມື່ອບອກເຂົາກໍມື່ນຕາເບິ່ງເຊີຍ. ແຕ່ວ່າອອກອີ່ຫຼີບັດເລີຍ ກໍອອກອີ່ຫຼີແຫຼະ. ບັດເພິ່ນຕັ້ງໃຈຊິຊື້ຜູ້ໃດກໍໃສ່ໝ້ອຍເລີຍ. ໂອ້ ບອກຫຼາຍເທື່ອໃດ ໂດຍ ແບບວ່າຕອນທີ່ເຮົາບອກແບບວ່າອັນນີ້ນີ້ເພິ່ນບໍ່ຊື້. ເພາະເຮົາບອກຖືກຕະຫຼອດ ແລ້ວບັດທີນີ້ເພິ່ນຕັ້ງໃຈບັດນີ້ນະ ມາຖາມຕິບັດນີ້ເນາະ. ຂະໜາດເພິ່ນຊື້ເລກນີ້ ເພິ່ນນັ່ງຊື້ຢູ່ ເຮົາບອກເພິ່ນເບິ່ງເຮົາ ແລ້ວກໍບໍ່ຊື້ນຳ ບໍ່ສົນໃຈອີກ. ແລ້ວອອກມາ ບໍ່ທັນຮອດພີ້ນະ ໂອ້ຍ ມັນບອກຄັກແນ່ ເລກສາມໂຕກໍບອກ. ໂດຍ ສຽງຄຳເວົ້າ ບັນທາດ ໂພນສິມ ນີ້ຄ້າຍໆເຄືອງກັນເດ້ພີ່ນ້ອງ ອອກແບບວ່າມີເອກະລັກ ເປັນເອກະລັກໃນຊຸມຊົນນີ້ແຫຼະເນາະ ອ້າຍເນາະ. ໂພນສິມກັບບັນທາດນີ້ເວົ້າຄ້າຍໆກັນເດ້ເນາະ. ບໍ່ ຄົນລະ ຢ່າງ ຄົນລະສຳນຽງບໍ່? ທີ່ມັນຢາກແຖວບ້ານດົງພຸ້ນສູງ ທີ່ມັນຢາກ ໄປທາງບ້ານຫ້ວຍບ້ານຫຍັງຊີ້ເນາະ. ບ້ານຫ້ວຍກໍບໍ່ຄືອີກ ບ້ານຫ້ວຍກໍບໍ່ຄື. ບ້ານຫ້ວຍນີ້ຊິເວົ້າຄືທາງລາວໃຕ້ບໍ່? ຢາກຄືຢູ່. ໂດຍ ແຖວບ້ານ ມື້ນັ້ນບ້ານຫຍັງຄານັ້ນຊິໄປພຸ້ນ. ໂດຍ ໂອເຄຊະພີ່ນ້ອງເອີຍ ມີແຕ່ວ່າຄລິບນີ້ກໍມັນຄ່ຳໆແດ່ແຫຼະ ມີແຕ່ວ່າຊິຂໍໂຕ ຂໍອະນຸຍາດຊິພາກັນເດີນທາງກັບ. ຍຸງຫຼາຍ ເນາະ ຍຸງມັນຫຼາຍເດ້. ອ້າຍກິນເຂົ້າແລ້ວ? ຫຼາຍແລ້ວ ກິນບາງໜຶ່ງນີ້ແຫຼະ. ລົງມາຄຸມເຮັດແລ້ວ. ໂດຍ ເອົ້າ ຊັ້ນເນາະພີ່ນ້ອງເນາະ ຍິນດີທີ່ໄດ້ຮູ້ຈັກເດີອ້າຍເດີ ມື້ໜ້າມື້ໃນເຮົາຊິແວະມາຫຼິ້ນໃໝ່. ຄັນຝັນດີໆນີ້ກໍຊິມບອກນ້ອງແດ່ເດ້ ຊ່ວງນີ້ກໍຫາເງິນຊື້ລົດຢູ່ເດ້ພີ່ນ້ອງເອີຍ. ກໍໄດ້ຕື່ມກັນ ພໍໄດ້ຕື່ມກັນ. ໂອເຄຊັ້ນນະ ເອົ້າ ສະບາຍດີເດີ ໂດຍ ສະບາຍດີເດີ ໂດຍ.